ເພື່ອເປັນການສ້າງພື້ນຖານໂຄງລ່າງເສັ້ນທາງຄົມມະນາຄົມຂອງບ້ານພາຍໃນເມືອງໃຫ້ມີຄວາມໜັກແໜ້ນ, ສາມາດທ່ຽວໄປມາຫາສູ່ກັນໃນການຊື້ຂາຍແລກປ່ຽນສິນຄ້າໃຫ້ມີຄວາມສະດວກສະບາຍ. ໃນວັນທີ 4 ພຶດສະພາ 2026 ຢູ່ທີ່ບ້ານໂພນສີ ເມືອງໄຊຈຳພອນ ແຂວງບໍລິຄຳໄຊ, ອົງການປົກຄອງບ້ານໂພນສີ ພ້ອມດ້ວຍພໍ່ແມ່ປະຊາຊົນ ໄດ້ສົມທົບກັບກຳລັງກອງຮ້ອຍທະຫານຊາຍແດນ 257, ພະນັກງານຮາກຖານ ຫ້ອງການໂຍທາທິການ ແລະ ຂົນສົ່ງເມືອງ ໄດ້ພ້ອມພາກັນສ້າງຂະບວນການອອກແຮງງານກໍ່ສ້າງເສັ້ນທາງເບຕົງ ເພື່ອຕ້ອນຮັບວັນສຳຄັນຕ່າງໆຂອງພັກຂອງຊາດ. ເວົ້າລວມ, ເວົ້າສະເພາະ ແມ່ນເປັນການກະກຽມຄວາມພ້ອມຕ້ອນຮັບພິທີປະກາດສ້າງຕັ້ງຕາແສງນ້ຳສັກ ທີ່ຈະໄຂຂຶ້ນໃນມໍ່ໆນີ້ໃຫ້ມີຂະບວນການຢ່າງຟົດຟື້ນ. ໂດຍພາຍໃຕ້ການນຳພາຊີ້ນຳການສ້າງຂະບວນການຂອງທ່ານ ສີພັນ ໄຊສົມບູນ ຄະນະປະຈຳພັກເມືອງ, ປະທານແນວລາວສ້າງຊາດເມືອງ, ທ່ານ ບຸນຄຳ ໄຊເຈຍ ທົ່ງວື ກຳມະການພັກເມືອງ, ຫົວໜ້າໂຄສະນາອົບຮົມເມືອງ ແລະ ທ່ານ ສີພອນ ລຸນທອງໄຊ ກຳມະການພັກເມືອງ, ຫົວໜ້າຫ້ອງການໂຍທາທິການ ແລະ ຂົນສົ່ງເມືອງ. ການກໍ່ສ້າງເສັ້ນທາງດັ່ງກ່າວແມ່ນມີໄລຍະທາງຄວາມຍາວ 300 ກວ່າແມັດ, ໜ້າທາງມີຂະໜາດຄວາມກວ້າງ 5 ກວ່າແມັດ, ເປັນເສັ້ນທາງເຮັດດ້ວຍເບຕົງເສີມເຫຼັກ. ການກໍ່ສ້າງເສັ້ນທາງຂອງບ້ານໂພນສີໃນຄັ້ງນີ້ ໂດຍແມ່ນການປະກອບສ່ວນຊ່ວຍເຫຼືອຂອງບໍລິສັດແສງສຸລີຂຸດຄົ້ນຫີນຊາຍຈຳກັດຜູ້ດຽວ, ເຊິ່ງໄດ້ປະກອບສ່ວນຫີນ, ຊາຍ, ຊີມັງ, ເຫຼັກ ແລະ ອຸປະກອນອື່ນໆ ລວມມູນຄ່າທັງໝົດ 200 ກວ່າລ້ານກີບ. ສ່ວນແຮງງານໂດຍແມ່ນປະຊາຊົນ ແລະ ກຳລັງກອງຮ້ອຍທະຫານຊາຍແດນ 257 ພະນັກງານເປັນຜູ້ປະກອບສ່ວນໃນການກໍ່ສ້າງຄັ້ງນີ້.